ນີ້ພີ່ນ້ອງ ມື້ນີ້ກໍຊິມາສຳພາດບ່າວງ່ອນເນາະ. ໄດ້ຍິນຂ່າວວ່າເພິ່ນຊິອອກງານອອກການຫັ້ນນະ. ເປັນຈັ່ງໃດມາຈັ່ງໃດ ຄືຈະວ່າຢາກອອກງານອອກການ? ມື້ນີ້ບໍ່? ຈັ່ງໃດ ໃຈມັນກະຢາກຢູ່ ແຕ່ໃຈໜຶ່ງກໍຢາກອອກ ມັນສອງໃຈ. ມັນເລີຍໃຫ້ຄຳຕອບຍາກໆແດ່ໜ້ອຍໜຶ່ງ. ມັນເປັນເລື່ອງງານການບໍ່ດີ ຫຼືຈັ່ງໃດ? ງານການຖາມດີບໍ່ດີ ໂອເຄ ງານ ບໍ່ ຊິອອກງານນີ້ ສາເຫດເລື່ອງຫຍັງດຽວນີ້? ສາເຫດບໍ່ ຄືນອນບໍ່ຫຼັບ ນອນຕີ 1 ຕີ 2. ບໍ່ ງານໜັກບໍ່? ງານນີ້ບໍ່ໜັກ ແຕ່ກິນກະທ່ອມນີ້ໜັກ ມື້ລະຫ້າໝໍ້. ເນາະ ສາເຫດແຄ່ນີ້ບໍ່ຊິອອກງານ? ແມ່ນ. ຫຼືວ່າໜຶ່ງ ເລື່ອງເພື່ອນຮ່ວມງານ ຫຼືຈັ່ງໃດ? ເພື່ອນຮ່ວມງານກະບໍ່ມີຫຍັງ ເຮັດງານປົກກະຕິ. ຕັ້ງແຕ່ມາຢູ່ກຸງເທບນີ້ ເຄີຍຍ້າຍງານຈັກເທື່ອລະ? ປະມານຢູ່ສອງເທື່ອ. ສອງເທື່ອ. ມາຈັກປີ? ມາ 8 ປີ. 8 ປີ. ແມ່ນ. ຕັ້ງແຕ່ມາເຮັດງານກຸງເທບນີ້ ມີເງິນ ມີບ້ານ ມີລົດລະບໍ່? ລົດໜຶ່ງ ລົດມີຫ້າງ ລົດແບບຈີນ ແບບຈີນ ຂອງຄົນ ລາວ. ເອົາ ເວົ້າຊື່ໆຊະວ່າມາຢູ່ກຸງເທບນີ້ ປ່ຽນຊີວິດເອງໄດ້ແມ່ນບໍ່? ໄດ້ຢູ່ ປ່ຽນຊີວິດນີ້ໄດ້ ແຕ່ວ່າປ່ຽນໃຈນີ້ຍາກ ໃຈເກົ່າຄືເກົ່າ. ແມ່ນບໍ່? ໄດ້ບ້ານໄດ້ລົດແມ່ນບໍ່ ມາເຮັດງານນີ້? ໄດ້ລົດແຕັກໆຫັ້ນແຫຼະຄັນໜຶ່ງ ເຮັດງານມາ 7-8 ປີ. ໂອ້ ຖືວ່າດີຢູ່ ດີຢູ່. ເຮືອນເດ້ຊະ? ເຮືອນ ເຮືອນເກົ່າແກ່ແລ້ວ. ແຕ່ກະຕໍ່ເຕີມມາໃໝ່ແມ່ນບໍ່? ແມ່ນ ຕໍ່ເຕີມໃໝ່ ປັບປຸງໃໝ່ ມັນກະພໍໄດ້ໃຊ້ໄດ້ ພໍໄດ້ຢູ່ນະ. ເງິນຄຳດຳແກ້ວກະຖາມວ່າມີບໍ່ ກະບໍ່ມີ ພໍໄດ້ໃຊ້ໄດ້ຈ່າຍທຳມະດາ. ລູກເມຍໄດ້ມີແລ້ວບໍ່ດຽວນີ້? ລູກເມຍນີ້ຍັງບໍ່ມີ ໂສດ. ບໍ່ ຈັ່ງຊີ້ແຫຼະເນາະ ຊີວິດຄົນໂສດຄືວ່າລະ ໄປໃສມາໃສກະສະບາຍ. ສະບາຍ ໂສດ ຄືໃຈຢາກໄປແລ້ວກະໄປ ຢາກບໍ່ຢູ່ ຈັກມັນເປັນຈັ່ງໃດ ມັນຫາໃຈເອງບໍ່ໄດ້. ບໍ່ເປັນຫຼັກເປັນແຫຼ່ງ. ແມ່ນ ເວົ້າຊື່ໆ ໄປເລີຍໆ. ຄ່ຳໃສ່ນອນນານເຮົາມັນບໍ່ມີເລີຍເດ້ ພໍ່ແມ່ກະບໍ່ມີ ອ້າຍນ້ອງກະບໍ່ມີ. ຄິດວ່າອອກໄປນີ້ຊິໄປເຮັດງານຫຍັງ? ບໍ່ຮູ້ວ່າຈັກຊິຢູ່ໃສ ຕົກຢູ່ໃສ ຂ້ອຍກະບໍ່ຮູ້. ກໍຍັງບໍ່ໄດ້ການໄດ້ງານບໍ່ຊິອອກ? ບໍ່ ຍັງ ໝູນໄປເລື້ອຍໆ. ແລ້ວຍັງຊິໄປປະອັນບ່າວຕົ້ນບໍ່ແລ້ວ ເຂົ້າມາເບິ່ງດູບ່າວຕົ້ນເປັນຈັ່ງໃດ? ປະ ແລ້ວຈະອັນ ເອົາ ບໍ່ໄດ້ປະດອກ ແຕ່ວ່າກະວັນຢຸດວັນຫຍັງບໍ່ວ່າງກະຊິມາຫຼິ້ນວ່າຊິ. ນັ້ນແຫຼະ ອັນນີ້ກະຊິຖາມບ່າວຕົ້ນຕໍ່ ເປັນຈັ່ງໃດ ບ່າວງ່ອນຈັ່ງຊິອອກແຕ່ງງານແຕ່ງການ ຢູ່ນຳກັນ. ເອົາ ສຳພາດ ເອົາ ອັນນີ້ ເປັນຈັ່ງໃດບ່າວຕົ້ນ ໄດ້ຈະວ່ານາງງ່ອນຊິອອກງານ ເລື່ອງລາວເປັນຈັ່ງໃດ? ແນວນີ້ ໜຶ່ງ ເພິ່ນນັ້ນນອນບໍ່ຫຼັບຕີ 1 ຕີ 2 ແລ້ວມັນຍາກຜູ້ຢາກນອນ. ເພິ່ນກະເລີຍຢາກອອກງານ. ສ່ຳນີ້ ສອງ ຄືວ່າເພິ່ນຫັ້ນ ມັນບໍ່ມີໝ່ອງເລຍ ແຖວນີ້ມັນຫາເລຍຍາກ ແຖວນີ້ ເພິ່ນກະເລີຍຢາກໄປໝ່ອງມັນໃຫ້ ໝ່ອງມັນຈະເລີນຫູຈະເລີນຕາ ເພິ່ນຢາກໄປກະໄດ້ເຮັດອັນນັ້ນແຫຼະ ເຮົາກະຫ້າມມາແລ້ວເນາະ ບ່າວເຖິກ ຊ່ອງອັນຕົ້ນຄັບເດີ ຝາກຕິດຕາມເດີ ບ່າວເຖິກ ຜູ້ໃດເຂົ້າໄປຕິດຕາມເພຈບ່າວຕົ້ນຄັບນີ້ ຊິເຫັນດອກບ່າວເຖິກ. ຈັ່ງໃດ ກະທຳໃຈຍາກເລີຍເນາະ ຕັດສິນໃຈຍາກ ຂ້ອຍກະຈັກຊິເຮັດແນວໃດ. ຢ້ານວ່າມີບັນຫາກັນເລື່ອງເຮັດການເຮັດງານ ບໍ່ມີບໍ່? ງານນີ້ສະບາຍ ສະບາຍມາກ ບໍ່ຕ້ອງເປັນຫ່ວງເລື່ອງການເລື່ອງງານ. ເລື່ອງເຖົ້າແກ່ເດ້ຊັ້ນ ເຖົ້າແກ່ກະດີນຳຢູ່ບໍ່? ເຖົ້າແກ່ສຸດຍອດ ສຸດວ່າດີ ສຸດວ່າດີ ທັງເຈ້ ທັງເຈ້ ທັງເຖົ້າແກ່ ທັງພີ່ ດີໝົດ. ສຸດດີ ບໍ່ມີໃຜດີສ່ຳນີ້ເລີຍ. ບໍ່ດີແຕ່ມັນຜູ້ດຽວນີ້ມັນຢາກໄປ ຫ້າມກະບໍ່ຢູ່ ຈັກຊິເຮັດແນວໃດ. ຄືເວົ້າງ່າຍໆ ຫຼືວ່າເປັນນຳເຮົາເຂົ້າມາຫາໝໍດຸນີ້ບໍ່ ໝໍຈັ່ງວ່າຢາກອອກການອອກງານໜີປະເຮົານີ້. ຈະປົກ ຈະປົກ ແລ້ວບໍ່ຈະປົກ. ດຽວນີ້ຫັ້ນຢ້ານຄົນ ດຽວນີ້ເລີ່ມຢ້ານຄົນລາວ ດຽວນີ້ກະເລີຍຢາກໄປຢູ່ຜູ້ດຽວ ຫຼືວ່າ ຢາກໄປອັນຫຍັງ ຢາກໄປ ວ່າຢາກໄປຢູ່ຜູ້ດຽວແລ້ວ. ບໍ່ ໄດ້ຍິນຂ່າວວ່າຊິໄປເປີດງານຂັດແຫວນໃໝ່ແມ່ນບໍ່? ແມ່ນ ຊິໄດ້ຮັບງານ ຊິ ຄຸຍທາງບໍລິສັດ ແລະ ການລົງທຶນ ການໃຊ້ຈ່າຍວ່າງົບມັນຊິປະມານເທົ່າໃດ ແລະ ຊິລອງມາແບບວ່າ ຢາກສ້າງ ຢາກຫາດ້ວຍຕົນເອງນະ ວ່າມັນຊິຜ່ານຈຸດທີ່ເຮົາຄິດໄວ້ຫຼືບໍ່ ກະຍັງບໍ່ຮູ້ ແຕ່ວ່າລອງ ຢາກລອງເບິ່ງກ່ອນ ລອງເບິ່ງ ກ່ອນ ແມ່ນບໍ່? ອໍ ແບບວ່າຢາກເຮັດນີ້ແຫຼະ ເອົາງ່າຍໆ ຢາກໄປລົງທຶນ ເຮັດເບິ່ງວ່າຊີວິດມັນຊິດີຂຶ້ນບໍ່. ກະຄືຊິໄປເຊົ່າບ້ານຢູ່ໂດຍຕົວເອງແມ່ນບໍ່? ເຊົ່າບ້ານຢູ່ຕົວເອງ ແລ້ວກະຊິຄຸຍທາງຫາງານຫາການ ແລະ ຊິດຶງງານຈາກບໍລິສັດມາເຮັດ. ອໍ ມາເຮັດ ແລ້ວກະມາເຮັດໃນບ້ານເອງ ເຊົ່າບ້ານເອງນະ ເຊົ່າທຸກສິ່ງທຸກຢ່າງ ແລ້ວລອງເບິ່ງວ່າມັນຊິໄປໄດ້ດີບໍ່ນະ. ອໍ ຍັງບໍ່ຮູ້ອະນາຄົດ. ນັ້ນລະພີ່ນ້ອງເອີຍ ຜູ້ໃດທີ່ໄດ້ເບິ່ງໄດ້ຊົມ ກະຜູ້ໃດມີການມີງານເລື່ອງກ່ຽວກັບຈິວເວີລີ ຫຼືວ່າງານຂັດ ງານແຕ່ງ ກະຕິດຕໍ່ມາ ຕິດຕໍ່ເພິ່ນມາໄດ້ເດີຄັບເດີ. ທຸກຢ່າງເລີຍ ເຮັດໄດ້ໝົດ ເຮັດໄດ້ເບິດຊຸຢ່າງຄັບຜົມ. ຂັດ ແຕ່ງ ຝັງພອຍ ຫຼໍ່ ເຮັດທຸກຢ່າງ ພວກຈິວເວີລີ ຕິດໝອກຕິດແມັກຫຍັງນີ້ ພໍໄດ້ ໄດ້ເບິດ. ຜູ້ໃດມີການມີງານກະຕິດຕໍ່ເພິ່ນມາໄດ້ເນາະຄັບເນາະ ເພິ່ນຮັບເຮັດເອງໄດ້. ແມ່ນ ຄືມີງານໃຫ້ໄປຮັບໄປສົ່ງໄດ້ເບິດ. ຄັບຜົມ. ນັ້ນລະ ຄິດວ່າຊິໄປເຊົ່າບ້ານຢູ່ແຖວໃດນີ້? ຢູ່ແຖວໆຈອມທອງແຫຼະ. ອໍ ແຖວຈອມທອງ. ນັ້ນລະ ເພື່ອມີພີ່ມີນ້ອງເຮົາທີ່ໄດ້ເຂົ້າມາເບິ່ງມາຊົມ ກະມີການມີງານ ຢາກໃຫ້ເພິ່ນເຮັດໃຫ້ ເພິ່ນຊ່ອຍ ເພິ່ນຫຍັງກະຕິດຕໍ່ເພິ່ນມາໄດ້ທາງເຟສ ເຟສບຸກວ່າຈັ່ງໃດຊື່? ຊື່ເຟສກະຊື່ ຜ່ານຊ່ອງນີ້ກ່ອນເລີຍແຫຼະ ກະໄດ້. ອໍ ທັກມາຜ່ານຊ່ອງບ່າວນົນກ່ອນເນາະ. ຊ່ອງບ່າວນົນກ່ອນ ແລ້ວຈະໃຫ້ບ່າວນົນຕິດຕໍ່ມາ. ໄດ້ເປີດເຟສໃໝ່. ຜູ້ໃດທີ່ສົນໃຈຢາກໃຫ້ເຮັດຊ່ອຍການຊ່ອຍງານ ຫຼືວ່າພວກງານຈິວເວີລີ ຝັງ ຂັດ ແຕ່ງ ກະຕິດຕໍ່ເພິ່ນມາໄດ້ເນາະ. ແມ່ນ. ເພື່ອເພິ່ນວ່າງເພິ່ນກະເຮັດໃຫ້ ແຕ່ວ່າເພິ່ນກະອາດຈະມີງານປະຈຳຂອງເພິ່ນນັ້ນລະ. ແມ່ນ. ແຕ່ກະເພິ່ນກະຊິພະຍາຍາມເຮັດໃຫ້ສູ່ຄົນນັ້ນລະ. ເຮັດໃຫ້ທຸກຄົນ ແຕ່ວ່າການລົງທຶນ ການວາງໂຕ ທຸກສິ່ງທຸກຢ່າງ ເພື່ອມັນຊິລົງໂຕ ມັນກະບໍ່ໄດ້ໃຊ້ງານຂອງງ່າຍໆ ກະຍາກ. ປະມູນນີ້ກະ ການເລີ່ມຕົ້ນແລກໆນີ້ກະຊິເຄິ່ງແສນພຸ້ນລະ. ອໍ ປະມານສີ່ຫ້າໝື່ນ ກວ່າຊິດຶງງານອອກມາໄດ້ ເພື່ອມໍເຕີ ກະດາດຊາຍ ຫຼາຍຢ່າງຢູ່ເດ້. ພວກຄໍດົງຄໍດອມ. ແມ່ນ ກະເຄິ່ງແສນນະ ແລ້ວກະຊິພະຍາຍາມປັບຕົວເບິ່ງວ່າ ມໍເຕີນີ້ກະຊິຫາເອົາມືແລກຫຼືມືສອງ? ມືສອງ. ອໍ ຍັງບໍ່ມີ. ນັ້ນລະ ຕອນນີ້ງານກໍ່ສ້າງເພິ່ນກະເລີ່ມເບື່ອໆແລ້ວເນາະ ເພິ່ນກະຢາກໄປເປີດ. ແມ່ນ ຢາກເຮັດແບບຂອງທີ່ເຮົາເຄີຍເຮັດມາ ໃຈເຮົາຮັກນະ. ອໍ ໃຈຮັກ. ເພາະວ່າເພິ່ນກະເຮັດອາຊີບນີ້ມາປະມານຈັກປີລະ? ຊິເຂົ້າ 10 ປີພຸ້ນເດ້. ເພິ່ນເຮັດຈິວເວີລີມາຊິເຂົ້າ 10 ປີແລ້ວເພິ່ນວ່າ. ຄືວ່າລະ ງານເພິ່ນມັກເນາະ ງານ ແມ່ນ ງານໂຕນີ້ ງານໂຕນີ້ເຮົາກະເຮັດ ການລົງທຶນນີ້ກະມັນກະແມ່ນມີຄົນຢູ່ເບື້ອງຫຼັງ. ອໍ ສະໜັບສະໜູນດຶງຂຶ້ນວ່າໃຈມັກໂຕນີ້ ແລ້ວກະເພິ່ນກະ ເວົ້າງ່າຍໆກະມີຄົນຊ່ອຍຊັບພອດໃຫ້ເຮົາ. ຊັບພອດ. ອໍ ຊັບພອດໃຫ້ເຮົາແບບວ່າ ມັກແບບນີ້ ແລ້ວກະເຮັດ. ເຮົາມີຄວາມສາມາດເຮັດໄດ້ ແລ້ວເພິ່ນກະເລີຍອອກຄວາມຄິດເຫັນໃຫ້ວ່າ ເອົ້າ ຖ້າຊັ້ນກະລອງເບິ່ງ. ຖືວ່າດີ ດີ ດີ ມີຄົນຊັບພອດຢູ່ເບື້ອງຫຼັງ. ແມ່ນ. ດີກວ່າເຮົາເດີນໂຕຜູ້ດຽວເນາະ. ແມ່ນ. ນັ້ນລະ ຈັ່ງໃດກະຂໍໃຫ້ສູ້ໆເດີ. ເອົາ ຂອບຄຸນ ຂອບຄຸນ FC ຫຼາຍໆເນາະ. ອ້າວ.